ສຸກສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ພົບກັບຜູ້ຂ້າ ຈັນກໍ ໜໍ່ຈຳພອນ. ມື້ນີ້ກໍອອກມາທາງສວນເນາະ ກຽມຊິປູກເຄື່ອງປູກເນາະ, ໂດຍສະເພາະແມ່ນປູກມັນທີ່ຍັງບໍ່ທັນໄດ້ແລ້ວເນາະ, ຫາກໍອະນາໄມແລ້ວເນາະ. ການອະນາໄມຂອງເຮົາກໍຈະບໍ່ກ້ຽງປານໃດເນາະ, ຈະບໍ່ລະອຽດປານໃດ, ກະຍັງມີຫຍ້າມີຫຍັງ ກົກໄມ້ກົກຫຍັງ ກໍຢ່າມັນເນາະ, ແລ້ວກໍຄ່ອຍອະນາໄມ ເພາະວ່າເຮົາຊິບໍ່ເນັ້ນອະນາໄມກ້ຽງ, ເຮົາຊິອາໄສແບບວ່າຫຍ້ານຳເນາະ, ໃຫ້ມັນມີຫຍ້ານຳພີ່ນ້ອງ ເພື່ອໃຫ້ສັດນີ້ຊິບໍ່ໃຫ້ມັນມາກິນເຄື່ອງປູກຂອງເຮົາເນາະ, ເພາະວ່າມັນມີຫຍ້າມີຫຍັງ ມັນອາດຈະໄປກິນຫຍ້າ ໂດຍສະເພາະພວກຕັກກະແຕນຫຍັງເນາະ. ເຫັນບໍ່ຫຍ້ານີ້ ຫຍ້າຫຍັງກໍຮ້ອງ ຫຍ້າລີເປຍບໍ່ ຫຼືຫຍ້າຫຍັງເນາະ, ຂ້າພະເຈົ້າເອົາມາປູກປີກ່ອນນະເນາະ, ຕິດປະມານຕິດສອງອັນນີ້ແຫຼະ, ເຫຼືອແຕ່ສອງນີ້ເນາະ, ເອົາມາປູກຫຼາຍໆນີ້ເນາະ ພໍ່ແມ່ພີ່ນ້ອງ, ເຫຼືອແຕ່ສ່ຳນີ້ເນາະ, ເຫຼືອສັດກິນ ງົວຄວາຍກິນເນາະ. ແລ້ວຂ້າພະເຈົ້າກໍຊິຄ່ອຍຖາງໄປເທື່ອລະໜ້ອຍເນາະ, ເຮົາຫາກະຖາງມາໄດ້ປະມານຫວ່າງ 50-60 ແມັດນີ້ແຫຼະເນາະ ພໍ່ແມ່ພີ່ນ້ອງ, ແຕ່ຫົວເບື້ອງໜ້າມາ ຫົວດິນເຮົາ 200 ປາຍແມັດເນາະ ເບື້ອງນີ້ ພໍ່ແມ່ພີ່ນ້ອງ. ຖາງເຮົາກໍຊິບໍ່ຖາງໃຫ້ມັນຈຳເນາະ, ເຮົາຊິໃຫ້ມັນກັນ ກັນບໍ່ໃຫ້ມັນຈຳເນາະ, ເວລາເຮົາຈູດຂີ້ເຫຍື້ອ ຢ່າມັນລາມໄປເນາະ. ສະນັ້ນເຮົາຊິບໍ່ຖາງມັນຈຳເນາະ ພໍ່ແມ່ພີ່ນ້ອງ. ນີ້ເຮົາມາເບິ່ງສວນຜູ້ທີ່ເພິ່ນຖືກເລກ 400 ລ້ານເນາະ ພໍ່ແມ່ພີ່ນ້ອງ, ຄົນບ້ານບຶງຕະລຸງເນາະ. ນີ້ສວນເພິ່ນອັນນີ້ ຖືກເລກ 400 ລ້ານ, ເພິ່ນປູກກົກຢາງເນາະ ຢາງພາລາ ພໍ່ແມ່ພີ່ນ້ອງ. ສວນເພິ່ນກວ້າງກວ້າງ ສວນເພິ່ນເນາະ, ເພິ່ນປູກຢາງພາລາ ແຕ່ວ່າຕາຍຫຼາຍເຕີບ ໄດ້ເບິ່ງເລີຍເນາະ, ຕາຍໄປສ່ວນໜຶ່ງເນາະ. ນີ້ແຫຼະສວນຜູ້ທີ່ຖືກເລກ 400 ລ້ານ ຄົນບ້ານບຶງຕະລຸງ, ເພິ່ນໄປຂໍໂຊກຂໍລາບຢູ່ວັດປ່າມະຫາໂຊກ ພໍ່ແມ່ພີ່ນ້ອງ, ສວນຕິດກັບສວນຂ້າພະເຈົ້າເນາະ. ຊິແມ່ນເພິ່ນໃຫ້ໂຊກແຕ່ເພິ່ນເນາະ, ຂ້າພະເຈົ້າຢູ່ໃກ້ໆສວນນີ້ກໍຊິບໍ່ໃຫ້ໂຊກແດ່ດອກ ແດ່ບໍ່ເນາະ. ຂໍສາມໂຕຈັກ 200,000 ບາດກໍພໍນະເນາະ ພໍ່ແມ່ພີ່ນ້ອງ, ບໍ່ເອົາ 400 ລ້ານຄືເພິ່ນກໍໄດ້ດອກເນາະ. ຂໍຈັກສາມໂຕ ຖືກຈັກແສນກີບນີ້ ໄດ້ຈັກ 200,000 ບາດກໍເອົາແລ້ວເນາະ ພໍ່ແມ່ພີ່ນ້ອງ. ນີ້ສວນຂອງເພິ່ນກວ້າງກວ້າງເນາະ, ດິນດອນຕອນຫຍ້າເພິ່ນຫຼາຍເນາະ, ຄົນບ້ານບຶງຕະລຸງ ບ້ານດຽວກັບບ້ານແມ່ຂອງຂ້າພະເຈົ້າເນາະ ພໍ່ແມ່ພີ່ນ້ອງ, ບ້ານດຽວກັບບ້ານແມ່ຂອງຂ້າພະເຈົ້າ, ພີ່ນ້ອງນີ້ແຫຼະ ພີ່ນ້ອງກັນ ໄລ່ກະເຖິງກັນຢູ່ ເພິ່ນວ່າ ໄລ່ເຊື້ອເນາະ. ເພິ່ນຖືກເລກ 400 ລ້ານ ໂດຍໄປຂໍໂຊກຂໍລາບຢູ່ວັດປ່າມະຫາໂຊກ ພໍ່ແມ່ພີ່ນ້ອງ. ອັນນີ້ສວນເພິ່ນ ອັນນີ້ສວນຂ້າພະເຈົ້າເນາະ, ກຳລັງສັບສາວ ສັບສາວດູແລ. ຖ້າວ່າເຮົາບໍ່ສາວປີນີ້ ບໍ່ຖາງປີນີ້ ກໍຖືວ່າເຮົາລົງທຶນມານີ້ ຖືວ່າບໍ່ມີປະໂຫຍດເນາະ, ຖືວ່າບໍ່ເປັນເງິນເປັນຫຍັງ ບໍ່ເກີດດອກອອກຜົນໃຫ້ເຮົາ. ສະນັ້ນເຮົາກໍສະຫຼະເວລາອັນມີຄ່າຂອງເຮົາມາສັບສາວ ມາຖາງ ມາຮຽນຮູ້ ໂດຍສະເພາະແມ່ນການປູກມັນເນາະ. ດຽວນີ້ເຮົາກຳລັງປູກມັນ ປູກມັນ ປູກໝາກກ້ວຍເນາະ, ແລ້ວກໍຊິປູກໝາກສາລີເນາະ ພໍ່ແມ່ພີ່ນ້ອງ. ເຮົາກຳລັງຈູດນີ້ ເຮົາຊິຖາງໃຫ້ມັນໄດ້ປະມານເຄິ່ງໜຶ່ງເນາະ, ເຄິ່ງໜຶ່ງແລ້ວເຮົາຊິຂັ້ນຮົ້ວ ເອົາງົວເອົາແບ້ມາປ່ອຍ ພໍ່ແມ່ພີ່ນ້ອງ, ເພາະເສຍດາຍຫຍ້າເນາະ, ຫຍ້າມັນງາມນີ້. ຖ້າວ່າເຮົາຊິຖາງເບິດກໍໄດ້ຢູ່ ແຕ່ວ່າຫຍ້າມັນງາມ ໃຫ້ງົວໃຫ້ຫຍັງມາກິນ ໃຫ້ມັນຕຸ້ຍຊະກ່ອນ, ໃຫ້ຫຍ້າມັນເບົາບາງລົງ ໃບໄມ້ໃບຕອກເບົາບາງລົງ ເຮົາຈັ່ງຊິຖາງເນາະ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນຜົນງານນີ້ເນາະ, ກຳລັງປູກ ຕົ້ນກ້ວຍກໍປູກຫຼາຍເຕີບແຫຼະ ປະມານ 30 ປາຍຕົ້ນເລີຍເນາະ. ຈັກຊິເປັນແນວໃດເບິ່ງ, ເປົ້າໝາຍວ່າຊິໃຫ້ມັນໄດ້ 1000 ຕົ້ນ ແຕ່ວ່າປີນີ້ໃຫ້ມັນໄດ້ປະມານ 200 ກົກນີ້ ກໍຖືວ່າໂອເຄແລ້ວເນາະ, 200 ຕົ້ນເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະນີ້ ປູກໝາກໂມໝາກແຕງໄປນຳ ເບິ່ງຜົນງານເນາະ ຊິເປັນແນວໃດ ໄປເບິ່ງນຳກັນເນາະ ພໍ່ແມ່ພີ່ນ້ອງ, ຄ່ອຍໆເບິ່ງເທື່ອລະໜ້ອຍ. ນີ້ ເອົາຕົ້ນກ້ວຍມາປູກນີ້ ກຳລັງໜ້າໃບເນາະ, ເບິ່ງນຳກັນພໍ່ແມ່ພີ່ນ້ອງ ວ່າມັນຊິເປັນແນວໃດ.